ຂະໜາດວ່າຊິອອກໄປກໍຍາກລຳບາກ. ຍັງມີລົດເສຍຢູ່ບໍ່ມື້ນີ້? ມີ ມີແຕ່ລະງານ ເສຍຢູ່ເໜືອໃດ ມັນເສຍຢູ່ນີ້ໃດ. ໂດຍ ຫັ້ນແຫຼະ ສາມສີ່ຄັນ. ໂອ້ ເບື້ອງນັ້ນເວັບໄອ 125 ສະມາຂະໜາດແທ້ເນາະ. ມືເຂົາເລີຍ. ໂດຍ ສະບາຍດີ. ໃສ່ກະຈຸກກະແຈບໍ່ຢູ່. ແມ່ນ ຄົນມັນເກັ່ງກວ່າລົດເອີຍ. ນີ້ກັນດີກວ່າແກ້ພຸ້ນແຫຼະ. ໂດຍ ປີໃຫ້ແລ້ວເດີ ນຳຫົວໜ້າເພິ່ນ. ໂດຍ ຊ່ອງເຈົ້າຊື່ໃດເດ? ບົວເງິນບ່າວລາວ ເປັນພາສາໄທ. ບົວເງິນບ່າວລາວ. ແມ່ນ. ພາສາໄທບໍ່? ແມ່ນ ຈຸຣູຈຸເຣຂຶ້ນແລ້ວບໍ່? ເອົາກ້ອງໃນທີ່ຂ້ອຍນີ້. ສອງ ເພງນຳບໍ່? ບໍ່ ກ່ອນເດີຫົວໜ້າເດີ. ຢູ່ດີມີແຮງເດີ. ໂດຍ ເທື່ອມັນເຂົ້າຫັ້ນ ມັນມີອັນນ່າ ລົດຂອງເຂົາຫັ້ນ. ໂອ້ ຕິດເປັນແຖວທີສອງ. ຍິນດີນຳເດີ ໄດ້ທີສອງ. ນີ້ມາເອົາລົດໄດ້ເລີຍ ຄົນກໍຫຼາຍ. ຫຼາຍ ມາເອົາບັດນີ້ ຫຼາຍໂພດ. ເຮົາກະຖ້າລົດເຮົາຢູ່ໃນ ໃຫ້ເຂົາອອກກ່ອນ. ທາງອ້າຍນ້ອງເຈົ້າໜ້າທີ່ເພິ່ນກະເກັບເປືອກເກັບປີກ ແລ້ວກະນີ້ ຮະ ໂອ້ຍ ເມຍມຶງມານຳ ຂ້ອຍຢາກເມືອນຳມຶງດອກ. ລ້ານສອງກໍໄດ້ຕິ ໂອ້ຍ ເມຍມຶງຊິເກງໃຈເມຍມຶງ. ລົດເຮົາຢູ່ໃນພຸ້ນແຫຼະພີ່ນ້ອງເອີຍ. ໂອ້ ຢູ່ແຈເຮືອນເບື້ອງນັ້ນ. ເຈີກັນຄືເກົ່າແຫຼະ ບໍ່ຝາກລົດນະ. ໂອ້ ຂະໜາດວ່າຊິອອກໄປກໍຍາກລຳບາກ ເພາະວ່າຄົນມາຫຼາຍ. ຖ້າລົດ ຖ້າລົດ ບາດນີ້ຊົນລະວົນ ເຮົາຊິອອກສຸດທ້າຍດອກ. ໂອ້ ຂະໜາດ ໂອ້ ໂຕ ລົດເດ້ບາດນີ້ ເອົາລົດອອກ. ຍັງຢູ່ບໍ່ ເສຍແລ້ວບໍ່ຈັກ. ພາເລີຍ ຢ່າພາອອກໄວຫຼາຍເດີ. ເດີ ເຮົາຊິອອກສຸດທ້າຍດອກເຮົານີ້ ສ່ວນໜຶ່ງກໍ ບັດມາເອົາລະຂະໜາດເນາະຄົນ. ໂອ້ ເພາະວ່າຢູ່ນີ້ແມ່ນບໍ່ໃຫ້ຢູ່ແລ້ວຕອນແລງ ເຮົາມາເສບຢູ່ບ້ານພຸ້ນ. ດຽວນີ້ມາຖ້າເຂົາເລ່ນມື້ແລງກໍບໍ່ໄດ້ເມືອ ຍັງມາລົດເຂົາຢຽບ. ທຸກຄົນເອີຍ ຊົນລະວົນເລີຍບັດນີ້. ອັນນີ້ອ້າຍນ້ອງກອງຫຼອນບ້ານເພິ່ນອຳນວຍຄວາມສະດວກ ແລ້ວກະຍາມເຝົ້າລົດແດ່ພີ່ນ້ອງ. ຊົນລະວົນຢູ່ນີ້. ເອົາລະ ເປັນຄົນສຸດທ້າຍຊິອອກບັດນີ້ ລົດຍັງຢູ່ໃນ ວ່າຄົນຫຼາຍ. ໃຈເຢັນໆເນາະ. ເຫັນວ່າອອກເມືອແລ້ວຊິພາວ ເອີຍ ຕື່ນເຕັ້ນແຮງ. ເຮັດແນ່ໄດນີ້ ເຮັດແນ່ມີກອງຫຼອນບ້ານ ອ້າຍນ້ອງກອງຫຼອນບ້ານເພິ່ນຮັກສາເວລາອອກໄປ. ບັດນີ້ເຮົາສຸດທ້າຍ. ແກຈະໄປຢືນບ່ອນພຸ້ນ ແກບ່ອນທາງໜ້າລົດ ບ່ອນຮົ່ມຫັ້ນນະ ບ່ອນລົດ. ຍັງມີລົດເສຍຢູ່ບໍ່ມື້ນີ້? ມີ ມີແຕ່ລະງານ ເສຍຢູ່ເໜືອໃດ ບໍ່ແມ່ນເສຍຢູ່ນີ້ໃດ. ໂດຍ ຫັ້ນແຫຼະ ສາມສີ່ຄັນ. ໂອ້ ເບື້ອງນັ້ນເວັບໄອ 125 ສະມາຂະໜາດແທ້ເນາະ. ໂອ້ຍ ຈະໄປ 20 ພັນບໍ່ຢາກເສຍ ເສຍ 20 30 ລ້ານ 40 50 ລ້ານ ຊິນຳຄືນຍາກແລ້ວ. ຍາກ ຍາກ ມັນ ຄັນໄດ້ອັນນັ້ນຖືກມືເຂົາແລ້ວ. ໂດຍ ສະບາຍດີ. ໃສ່ກະຈຸກກະແຈບໍ່ຢູ່. ແມ່ນ ຄົນມັນເກັ່ງກວ່າລົດເອີຍ. ແມ່ນ ເຫັນແລ້ວລົດນ້ອງຄັນໜຶ່ງ ເຂົາຫັກຄໍນີ້. ນີ້ກັນດີກວ່າແກ້ພຸ້ນແຫຼະ. ໂດຍ ໂອ້ ພີ່ນ້ອງເອີຍ ມີລົດເສຍອີກເລີຍມື້ນີ້. ໂອ້ໂທ້ ໃຄແນ່ວ່າອ້າຍນ້ອງເພິ່ນແບບວ່າເບິ່ງໃຫ້ 20,000 ກີບ ຜູ້ລາງຄົນບໍ່ຢາກເສຍ 20,000 ກີບ ຢາກເສຍລົດເປັນຄັນ ສອງສາມຄັນ ແຕ່ວ່າມັນບໍ່ເສຍຢູ່ບ່ອນນີ້ ເສຍຢູ່ບ່ອນອື່ນ ເສຍຢູ່ຟາກເບື້ອງພຸ້ນ. ນີ້ເຮົາຊິກັບບ້ານແລ້ວພີ່ນ້ອງເອີຍ. ເອົາ ແຕ່ວ່າຈັ່ງຊີ້ແຫຼະພີ່ນ້ອງ ບາງຄົນກໍຄິດຢ້ານ ປກສ ລາວ ເຮົາວ່ານຳມັນບໍ່ເປັນຕາຢ້ານເດ້ ເຮົາເຮັດຖືກ ເພິ່ນກໍອຳນວຍຄວາມສະດວກໃຫ້ເຮົາກໍດີອີກ. ໂອ້ ປີໃຫ້ແລ້ວເດີ ນຳອ້າຍພຸ້ນ. ຕີໃຫ້ແລ້ວເດີ ນຳຫົວໜ້າເພິ່ນ. ກັບບ້ານບາດນີ້. ໂດຍ ໂດຍ. ຊ່ອງເຈົ້າຊື່ໃດເດ? ບົວເງິນບ່າວລາວ ເປັນພາສາໄທ. ບົວເງິນບ່າວລາວ. ແມ່ນ. ພາສາໄທບໍ່? ແມ່ນໆ. ຈູຣູຈູເຣຂຶ້ນແລ້ວບໍ່? ເອົາກ້ອງໃນຕິຂ້ອຍນີ້. ມັນຕັນທາງອ້າຍນ້ອງເພິ່ນ. ປາໝາກສິບ. ອ້າຍນ້ອງ ປກສ ເພິ່ນ ສາມຫ້າສອງ ນີ້ ນີ້ ເອົາບໍ່ 5 ນິ້ວ ສອງ ເພງນຳບໍ່? ບໍ່ ບໍ່ໄດ້ເຮັດເພງ ເຮັດກ່ຽວຄລິບ ເລາະຖ່າຍບັນຍາກາດທຳມະດາ ແລ້ວກະບ້ານເຮົາ ນີ້ຢູທູບ. ນີ້ເຟສບຸກ ອັນນີ້. ໂອ້ຍ ບໍ່ມີສັນຍານ ຄືຊິວ່າແຫຼະ. ຂ້ອຍບໍ່ມີສັນຍານ. ຖ່າຍຮູບເອົາກໍໄດ້. ເອົາ ຖ່າຍຮູບນີ້ ຈະຂໍຕົວນີ້ເບິ່ງ. ເອເລັກໂທນ ພັນໄຕງອນ ບ້າ ວົງດົນຕີເພິ່ນ. ມັກມ່ວນເດ້ນີ້. ກໍໄດ້ຄັບ ບໍ່ຫັນຢາກຊັ່ງ ບໍ່ລັກ. ລັກຫຍັງຢູ່ໃສ? ລັກອັນ ລັກມືດເລີຍຢູ່ນີ້. ຫຼັກ 7. 7 ໄດ້. ບໍ່ພໍເດີ ລົດວິໂກ້ບໍ່ໄດ້ເອົາມາເດີ. ໂອ້ ຂັບດີໆ ທໍລົດ. ໄດ້ເດ້ ໄດ້ເດ້. ນີ້ບໍ່? ນະ ວ່າມີສັນຍານຊິຕອບກັບ. ໂດຍ. ສະໜັບສະໜູນກັນຜູ້ລະໂປະ ຖືວ່າສະໜັບສະໜູນກັນແລ້ວເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ ເບິ່ງລົດເບິ່ງອັນນີ້ໃຫ້. ນີ້ແຫຼະ ຄັນແບບວ່າເຮົາໄປບ່ອນໃດບ່ອນໜຶ່ງ ມີໝ່ອງຝາກຊີ້ນີ້ ມັນອຸ່ນໃຈເວລາເຮົາໄປງານ. ເຈົ້າກໍເຂົ້າລຳວົງຢູ່ພຸ້ນເລີຍ ເຈົ້າໄປເອົາພາບແຖວນັ້ນອີກ ອີເປມເພິ່ນມາຄັ້ງແລກເລີຍ. ໂອ້ ແຕ່ກ່ອນບໍ່ເຄີຍມາບໍ່? ບໍ່ ບໍ່ ເລີຍ. ອີເປມນີ້ຄືຊິແມ່ນມາແຕ່ສາລະວັນ. ໂອ້ ເຄີຍເຫັນແຕ່ຢູ່ເຊກອງປີກາຍນີ້. ໂດຍ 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 ຂອບໃຈຫຼາຍໆ ຢູ່ດີມີແຮງເດີ ຢູ່ດີມີແຮງອ້າຍ ຢູ່ດີມີແຮງ. ຜ່ານເບິດແລ້ວ ສ້າງລາຍໄດ້ແລ້ວ ແຕ່ວ່າເຟສບຸກນະຍັງບໍ່ທັນ. ຂອບໃຈເດີ ກັບກ່ອນ ໂຊກດີ ເມືອກ່ອນເດີຫົວໜ້າເດີ. ຢູ່ດີມີແຮງເດີ. ໂດຍ ໂດຍ ແລງພໍກັນນີ້. ໂດຍ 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 ໂດຍ. ເມືອ ເຮັດໜ້າທີ່ຢູ່ພຸ້ນອີກ. ໂດຍ ໂດຍ. ແລງອ້າຍນ້ອງເມືອເຄິ່ງໜຶ່ງແລ້ວເດ້. ມື້ແລງຄືຊິຄຶກຄື້ນເນາະ ຢູ່ຫັ້ນເນາະ ເພາະວ່າມັນໝໍ້ຕົວເມືອງແດ່. ອີງຕາມບ່ອນອັນນ່າ ອາໄສບ່ອນອັນນ່າ ເຈົ້າຂອງວົງເຂົາຄືກັນ ເຂົາມັນເທື່ອມັນ ເຂົາຫັ້ນມັນມີອັນນ່າ ລົດຂອງເຂົາຫັ້ນນະ ມັນຖືກ 12 ໂມງ ຫຼື 2 ໂມງຫັ້ນນະ. ໂອ້ ມັນກໍບໍ່ໄດ້ແຈ້ງ ຄັນວ່າມັນຊິແຈ້ງຫັ້ນ ບາງເທື່ອເຂົາຊິຕໍ່ເວລານຳຫົວໜ້າຢູ່ຫັ້ນນະ. ໂອ້ ຄັນປົກກະຕິນີ້ 2 ໂມງ 2 ໂມງນີ້ເຂົາປິດ. ປິດ ໂດຍ ໂດຍ. ແຕ່ລະເທື່ອຫັ້ນນະ. ວົງເຂົາມາເສບນີ້ ແບບວ່າເຂົາແບບວ່າເບຍເຂົາແມ່ນມາແຕ່ພຸ້ນເລີຍບໍ່? ເຂົາຂາຍເອງບໍ່? ແມ່ນໆ ມັນຂຶ້ນກັບເຈົ້າຂອງວົງ. ສອງນະ ເສຍໃຫ້ເອັຟຊີເຂົາ. ໂດຍອ້າຍ ໂດຍ ຂອບໃຈເດີ. ໂດຍ ເອົາ ກັບກ່ອນ. ເນີພີ່ນ້ອງເອີຍ ດຽວເຮົາເດີນທາງກັບບັດນີ້. ຄົນກໍມາຫຼາຍເດ້ມື້ນີ້ ຄຶກຄື້ນຄັກ. ມາບ້ານ ເອົາ ເພິ່ນຊິຖອຍລົດອອກບັດນີ້. ເອົາ ຕິດກັນເປັນແຖວ ຮອບສຸດທ້າຍກໍຍັງຕິດ. ເອົາ ໄປກ່ອນນາຍ ຂາໄປ ໄປທາງໜ້າບໍ່ຢາກໄປ. ມື້ນີ້ກໍມີລົດຫຼາຍຄັນເດ້ເສຍ ແຕ່ວ່າບໍ່ເສຍບ່ອນຈຸດຮັບຝາກ ເສຍບ່ອນເຂົາເຈົ້າໄປຖິ້ມ ໄປຕາມເປິງ ຖິ້ມສາ ຖິ້ມຊາຍນັ້ນແຫຼະ ຈອດປະໄວ້ ແລ້ວກໍມີຄົນມາລັກເອົາ. ຍາກແຫຼະພີ່ນ້ອງເອີຍ ລົດດຽວນີ້ລາຄາ 50-60 ລ້ານກໍມີ 40-50 ລ້ານ 20-30 ລ້ານ ດີກວ່າ ດີກວ່າມັນຊິເສ ເສຍເງິນ 20,000 ກີບ ມັນດີກວ່າລົດເຮົາເສຍເດ້. ລົດລາຄາ 20-30. ໂອ້ ຄຶກຄື້ນ. ອັນນີ້ຄືໝູ່ບ້ານຮ້າງແຕ່ກ່ອນພີ່ນ້ອງ. ດຽວນີ້ມັນມີງານ ຈັດງານແຂ່ງເຮືອຢູ່ນີ້. ໂອ້ ຕິດ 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 ຕິດເປັນແຖວ. ເອົາ ເອົາ ໂອ້ໂທ້ ກັບແລ້ວບັດນີ້. ຫຼາຍບ້ານເດ້ມາມື້ນີ້ ຫຼາຍບ້ານມາຫຼິ້ນຢູ່ນີ້. ມັນເຮືອກະຫຼາຍບ້ານມາລົງ ຄົນຈາກຕົວເມືອງກະມາຫຼາຍຢູ່ນີ້. ຢູ່ພໍ່ຊ່ວງກະຢູ່ຈຸດຂົວເຊປຽນ. ແຕ່ວ່າມື້ນີ້ ປີນີ້ເຂົາຍ້າຍຫຼັກໃສ່ບ່ອນໃໝ່ ເພາະວ່ານ້ຳມັນບໍ່ຫຼາຍ. ໂອເຄ ໂອ້ ຕາຊິຫາກກ່ອນນະ. ຄົນມາຫຼາຍເດ້ປີນີ້ ເຂົາວ່າ. ຄົນມາຫຼາຍຄັກປີນີ້ ເຂົາວ່າ. ອັນນີ້ແຊ້ມບໍ່ ອັນນີ້ທີມແຊ້ມບໍ່? ນາງຫົງຟ້າທີມເຮືອ ພະແນກການເງິນ. ແຊ້ມບໍ່ອ້າຍ? ທີສອງ ທີສອງ. ໂອ້ ທີສອງ ຍິນດີນຳເດີ ໄດ້ທີສອງ. ເອົາ ດຽວພໍ້ກັນຢູ່ດົງບາກອີກເທື່ອໜຶ່ງພີ່ນ້ອງເອີຍ. ໂອ້ຍ ເມືອທາງພຸ້ນແຫຼະ. ດົງບາກ ບັດນີ້ເຈີກັນ. ບັດນີ້ເຮົາມາພໍ້ກັນຢູ່ດົງບາກອີກເທື່ອໜຶ່ງ. ໂອ້ ບາງຄົນມາຈາກທາງບ້ານໃສ່ລົດໄຖ. ຈະເອ ຊິກັບບ້ານແລ້ວເດ້ນີ້. ຫຼາຍ. ດຽວຖ້າພາເບິ່ງບັນຍາກາດລະຫວ່າງທາງ ເຮົາຊິເມືອບ້ານ ເພາະວ່າຜູ້ຄົນກະມາຫຼາຍເດ້ ລົດຂີ່ລົດໄຖ ລົດອີແຕັກມາ ຍາມຄ່ຳຈັ່ງຊີ້ ມ່ວນ. ຄືຢ່າງທີ່ທຸກຄົນໄດ້ເຫັນ ລົດໃຫຍ່ຜ່ານໄປນີ້ ກໍຄືລົດຂົນກ້ວຍເດ້ ຈາກບໍລິສັດຈີນ. ນີ້ແຫຼະ ເຮົາຈະໄດ້ເຫັນຫົນທາງຫຼວງ ຫົນທາງໃຫຍ່ເນາະ ໝູ່ບ້ານຮ້າງ ແຕ່ວ່າໝູ່ບ້ານຮ້າງແຕ່ສະໄໝຄາວເຂື່ອນແຕກນັ້ນແຫຼະ. ປີນີ້ຖືວ່າເປັນປີທີ່ຄຶກຄື້ນນະ ເພາະວ່າຄົນກໍມາຫຼິ້ນຫຼາຍຢູ່ນີ້ ເກີນຄາດ. ບໍ່ເງິນກໍບໍ່ຄິດວ່າມັນຊິມີງານຈັ່ງຊີ້ຢູ່ບ້ານນີ້ນະເນາະ. ເທົ່າທີ່ເຮົາຮູ້ ຖາມສຳພາດນ້ອງໆພາຍໃນບ້ານ ເພິ່ນວ່າມີແຕ່ກ່ອນໜ້ານີ້ແລ້ວ ແຕ່ກ່ອນ ແຕ່ຕອນເຂົາສ້າງບ້ານເນາະ ມີແຕ່ກ່ອນພຸ້ນແຫຼະ. ບັດນີ້ຫຼັງຈາກເຂື່ອນແຕກກະເລີ່ມມີການມາເຮັດງານຢູ່ພີ້ຄືເກົ່າ. ຕອນມາເບິ່ງຊ່ວງເຮືອກະຄືເຂົາປູນເຂົາຝາດມາ ໄປນຳຈອກເມືອງຈີນ ເອົາເບຍມາກິນຢູ່ບ້ານນີ້ ບາດແລງມາເລີກງານແຂ່ງເຮືອກະກັບຄືນບ້ານນີ້ກະປະມານເກືອບຈະ 10 ຫຼັກ ເກືອບ 10 ກິໂລແຫຼະພີ່ນ້ອງ ຈາກຈຸດໝູ່ບ້ານຮ້າງນີ້ໄປຫາໝູ່ບ້ານຢູ່ດົງບາກອີກເທື່ອໜຶ່ງ. ເຈົ້າ ກັບແລ້ວ. ອັນນີ້ກໍຄືຈຸດບ້ານຮ້າງເນາະ ທີ່ເຮົາຜ່ານມາ. ດຽວຊິຕິດຕາມເບິ່ງນຳກັນຢູ່ວ່າຢູ່ໃນເມືອງ ຢູ່ເຂົາເຈົ້າຍ້າຍຢູ່ຈາກໝູ່ບ້ານຮ້າງນີ້ເນາະ ບ້ານໃໝ່ ໄປຍ້າຍຢູ່ບ້ານດົງບາກໃໝ່ ກໍຕິດຕາມເບິ່ງນຳກັນວ່າມັນຊິຄຶກຄື້ນຫຼືບໍ່ຢູ່ຫັ້ນ ເພາະວ່າຄືນນີ້ມີເຊບເນາະພີ່ນ້ອງ ຕິດຕາມນຳກັນ.